ກາບສະຫວັດດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນໝົດສູ່ໝູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສົມໃຈຄືເກົ່າ. ມື້ນີ້ນ້ຳໃຈຢູ່ໄຮ່ເດີພີ່ນ້ອງເດີ. ມື້ນີ້ມາຢາມນະພີ່ນ້ອງ, ຫຼັງແຕ່ເຮົາປູກເຂົ້າແລ້ວພີ່ນ້ອງ, ມັນຊິເກີດມາພີ່ນ້ອງ ຊິງາມບໍ່ພີ່ນ້ອງ ຫຼືຊິບໍ່ເກີດມາຄືແຕ່ກ່ອນເນາະພີ່ນ້ອງເນາະ. ອັນນີ້ກໍມາຕວດເບິ່ງນະພີ່ນ້ອງ, ນີ້ກໍແຕ່ງຕົວທຳມະດາພີ່ນ້ອງ, ແຕ່ງຕົວເສື້ອນີ້ແຫຼະພີ່ນ້ອງ. ພີ່ນ້ອງຄົງຈຳໄດ້ເນາະ ເສື້ອນີ້. ຄັນພີ່ນ້ອງຈຳບໍ່ໄດ້ກໍຄອມເມັນມາພີ່ນ້ອງ. ມາພີ່ນ້ອງມາ, ດຽວເຮົາມາເບິ່ງກັນເລີຍພີ່ນ້ອງ. ເຮົາປູກແຕ່ດົນແລ້ວເນາະພີ່ນ້ອງ, ຕອນເຮົາຖ່າຍນີ້ແຫຼະພີ່ນ້ອງ. ຝົນຕົກກະ ຕອນເຮົາປູກນະກໍຫຼາຍຝົນຕົກພີ່ນ້ອງ, ເພາະດົນໆມາບໍ່ໄດ້ຕົກແລ້ວພີ່ນ້ອງ. ຕັ້ງແຕ່ເຮົາສັກໄຮ່ໄປແລ້ວ 1 ອາທິດເນາະພີ່ນ້ອງເນາະ. ຈະມາເບິ່ງຜົນງານພີ່ນ້ອງ, ເຂົ້າມັນຊິຂຶ້ນມາບໍ່ ຫຼືຊິຕາຍເນາະພີ່ນ້ອງ. ໄປເບິ່ງກັນເລີຍ. ນີ້ພີ່ນ້ອງ, ສົມມຸດບ່ອນນີ້ເນາະພີ່ນ້ອງ, ແຖວໆນີ້ພີ່ນ້ອງ, ເຮົາກໍປູກດ້ວຍຊຽມເນາະພີ່ນ້ອງເນາະ. ເຮົາບໍ່ໄດ້ເອົາໂຕໄມ້ແຫຼມໆມາ ແລ້ວກໍແບບຫຍັງນະພີ່ນ້ອງ, ສັກລົງມາບໍ່ແມ່ນເນາະ. ນີ້ເອົາຊຽມມາ ບໍ່ແມ່ນເດີພີ່ນ້ອງ. ດຽວໃຫ້ເບິ່ງກ່ອນ ບ່ອນເຮົາ ມັນກຳລັງຂຶ້ນເນາະພີ່ນ້ອງ. ໂອ້ຍ ນີ້ພີ່ນ້ອງ, ພວກອັນນັ້ນພີ່ນ້ອງເນາະ, ພວກກະປອມມັນຊິໝົດເອົາກິນມັນນະພີ່ນ້ອງ. ນີ້ມັນກຳລັງອອກມາພີ່ນ້ອງ, ນີ້ ງາມເນາະ. ແລ້ວກໍຍາວແລ້ວພີ່ນ້ອງ, ນີ້ນະ ມັນຊິອອກແບບນີ້ເນາະພີ່ນ້ອງເນາະ. ຄັນເອົາສຽມ ຄັນເອົາແບບ ເອົາໄມ້ສຽບນະ ມັນຈະຊຶ້ງນະພີ່ນ້ອງ, ຊຶ້ງແບບນີ້ເລີຍ. ມັນຊຶ້ງມານີ້ ມັນຊິອອກແບບນີ້ພີ່ນ້ອງເນາະ, ມັນອອກຊິລາວແບບນີ້ເລີຍພີ່ນ້ອງເນາະ. ເອົາສຽມມັນຊິຊຶ້ງເນາະ, ມັນຈະງາມເນາະ. ໃຫຍ່ຊ່ຳນີ້ກໍຍັງມີເດ້ພີ່ນ້ອງ, ກະປອມມັນເອົາ ມັນກິນໝົດເລີຍພີ່ນ້ອງ, ກິນໝົດ. ມັນມາ ກະປອມນະ ມັນກິນໝົດພີ່ນ້ອງ, ມັນໝົດກວ່າເພື່ອນ. ມັນໃຫຍ່ ເຂົ້າໃຫຍ່ແລ້ວມັນກໍຍັງກິນຫັ້ນແຫຼະພີ່ນ້ອງ. ມັນບໍ່ງາມແບບນີ້ພີ່ນ້ອງ ນີ້ ແລ້ວມັນຂະຫຍາຍແບບນີ້ເລີຍພີ່ນ້ອງ. ຄັນເຮົາເອົາໄມ້ແຫຼມໆນະ ມັນເຮັດວົງກົມແບບນີ້ເນາະພີ່ນ້ອງເນາະ, ມັນຂຶ້ນມາ. ອັນນີ້ມັນເຮັດແບບນີ້ ທາງແບບນີ້ເນາະພີ່ນ້ອງ, ທາງແບບທາງແຍກ. ເບິ່ງ ຫຍ້າຂຶ້ນອີກແລ້ວພີ່ນ້ອງ, ຫຼາຍພີ່ນ້ອງ. ປະ ປອມເນາະ. ເຮົາໄປບ່ອນເຂົາສີດຢາພີ່ນ້ອງເນາະ, ມັນຈະເປັນໄຂ້ຕະຫຼອດ. ໄຂ້ແລ້ວກໍມຶນຫົວນະ. ລຸງເຮົາສີດຢາ ສີດຢາຫຍ້ານັ້ນແຫຼະພີ່ນ້ອງ. ເຮົາບໍ່ໄດ້ສີດເນາະ, ເຮົາບໍ່ມີເງິນຊື້. ແລ້ວກໍລາວສີດ ເຮົາໄປຕະຫຼອດ ເຮົາກໍເປັນໄຂ້ເນາະ, ບາງທີກໍປວດຫົວພີ່ນ້ອງ. ຢາເຂົາຂ້າຫຍັງນະ, ເຂົາເອີ້ນຢາຂ້າເນາະ. ນັ້ນແຫຼະພີ່ນ້ອງ, ນີ້ກໍຊິຂຶ້ນເລີຍເນາະ. ເຂົ້າໄຮ່ເຮົາກໍບໍ່ຫຼາຍພີ່ນ້ອງ, ບໍ່ຫຼາຍເຮົາກໍຕ້ອງຮັກສາເນາະພີ່ນ້ອງເນາະ. ເອົາພີ່ນ້ອງ ກໍເທົ່ານີ້ແຫຼະພີ່ນ້ອງ. ໄປພີ່ນ້ອງ ໄປ ບໍ່ໄດ້ຖືເບັດມາພີ່ນ້ອງ, ໝົດແລ້ວ ໝົດໄປໃກ້ໆຊິໝົດແລ້ວ. ງາມຢູ່ເນາະພີ່ນ້ອງເນາະ. ທີ່ວ່າຜົນງານທີ່ວ່າດີຢູ່ພີ່ນ້ອງເນາະ. ແບບນີ້ກໍໄຄແດ່ພີ່ນ້ອງ, ເບິ່ງນະພີ່ນ້ອງ, ໝົດອັນນະເຮັດເນາະພີ່ນ້ອງ. ເວລາຝົນຕົກເນາະ ນ້ຳຝົນມັນຊິເອົາມາເຂົ້າເຮົາສະ ມັນອອກເນາະພີ່ນ້ອງ, ມັນລວມຕົວ ມັນບໍ່ງາມແບບນີ້ພີ່ນ້ອງ. ເພາະໂຕມາມັນຊິບໍ່ເປັນໝາກເນາະ ແບບນີ້ເນາະພີ່ນ້ອງເນາະ. ແບບນີ້ ມັນຊິບໍ່ເປັນໝາກເນາະ. ລາວບໍ່ຂຶ້ນພີ່ນ້ອງ, ລາວແບບບໍ່ໄດ້ສັກເລີຍພີ່ນ້ອງ, ລາວເອົາສຽມເລີຍພີ່ນ້ອງ. ເອົາສຽມມັນຂຶ້ນຊິບໍ່ງາມປານໃດພີ່ນ້ອງນະ, ເຫັນແບບເພາະມັນໄວເນາະພີ່ນ້ອງ, ແບບນັ້ນເນາະ, ມັນບໍ່ງາມ ມັນໄວ ມັນແລ້ວໄວເນາະພີ່ນ້ອງເນາະ. ແດດອອກມາແລ້ວ ບ່ອນເຕັມໝົດເລີຍ. ນີ້ກໍດີໃຈຢູ່ພີ່ນ້ອງ, ກັນເສຍຫຍ້າກໍມີກຳລັງໃຈພີ່ນ້ອງ. ບ່ອນນີ້ບໍ່ມີເລີຍເນາະພີ່ນ້ອງເນາະ, ມັນກຳລັງຂຶ້ນພີ່ນ້ອງ. ນີ້ ມັນກຳລັງຂຶ້ນເນາະ, ມັນກຳລັງຂຶ້ນເນາະ. ບ່ອນຫຼາຍຈະກິນແຂວງມັນ ບາງແບບບາງເຮົາປູກມັນກໍຕາຍ, ບາງປູກມັນກໍຂຶ້ນມາເນາະ. ງາມເນາະ, ຖືວ່າງາມພີ່ນ້ອງ, ແຖວໆນີ້ພີ່ນ້ອງ. ຖ້າສະກ່ອນເນາະ, ເຮົາຖ່າຍຄລິບມາແລ້ວພີ່ນ້ອງ. ເບິ່ງທາງພຸ້ນ ເອົາສຽມເນາະພີ່ນ້ອງ, ໃສ່ທາງພຸ້ນເນາະ. ດຽວໄປເບິ່ງມັນຊິຂຶ້ນຫຼືບໍ່ຂຶ້ນພີ່ນ້ອງ. ອັນນີ້ທີ່ຖືວ່າງາມເນາະພີ່ນ້ອງ. ພີ່ນ້ອງ ກໍເທົ່ານີ້ແຫຼະ ສຳລັບຄລິບນ້ຳໃຈຂອງເບິ່ງແດດພີ່ນ້ອງ. ສຳລັບໃຜຊອບກໍຝາກກົດໄລ ກົດແຊ ຕິດຕາມຊ່ອງບຸລິນ Channel. ຄລິບນີ້ກໍຂໍລາໄປກ່ອນ.